ຊິເຂີນແຮງເນາະ ເບິ່ງເນາະ. ແຕ່ສາວຊັ້ນນ້ອຍພີ່ນ້ອງ. ເຂົ້າສຸກແລ້ວ ສຸກແລ້ວ ສຸກແລ້ວ. ເຮັດກິນ ເຮັດກິນ ເຮັດກິນພີ້ເລີ ຕົ້ມປາ ຕົ້ມປາ. ເດີ ພໍ້ແຕ່ຊິນັ້ນຊິປົບມານະພີ່ນ້ອງ. ອໍ ສາວຊ່ຳນ້ອຍຊິປົບມາແລ້ວພີ່ນ້ອງ ພໍແຕ່ເຫັນພຸ້ນ. ເທີ ບ້ານເມືອງມີການພັດທະນາຕໍ່ໄປນີ້ ເລີ່ມມີເຮືອນກໍ່ໝົດແລ້ວທຸກຄົນ. ພາກນີ້ກໍໄດ້ເນາະ ຂ້າງນີ້ຈະເປັນທົ່ງນາ ແລ້ວກໍປ່າດົງເດ້ ຜ່ານໄປນີ້ພີ່ນ້ອງເນາະ. ນີ້ລະໃນຊົນນະບົດເຮົານີ້ ຄ່ຳມາໄວລຸ້ນເຂົາເຈົ້າເລີກແຕ່ໂຮງຮ່ຳໂຮງຮຽນ ຫຼືວ່າພັກຜ່ອນຢ່ອນກາຍ ເຂົາເຈົ້າຈະມາເຕະກະຕໍ້ນີ້ໄດ໋. ບ້ານເລີໄດ້ມີພີ່ນ້ອງຄອມເມັນມາເນາະ ຜູ້ເຕະ. ໂອ້ ຈໍລະເຂ້ຟາດຫາງ. ບ້ານເລີເຄີຍມີແບບນີ້ ພີ່ນ້ອງຄອມເມັນມາເດີພີ່ນ້ອງເດີ. ມີແນວສົນໃຈແນວໃດເນາະ. ເຂົາໄດ້ລົດອັນຖີບໄຟຟ້ານີ້ຈຶ້ງແອັດເລີຍຊ່ວງນີ້ພີ່ນ້ອງ. ນ້ຳມັນແພງ ຍຸກເສດຖະກິດຄູ່ມື້ນີ້ເນາະ ໄດ້ຂາຍດີຂະໜາດ ການຕະຫຼາດກະ ລົມມາແລ້ວພີ່ນ້ອງ ຍາມຄ່ຳໆເນາະ. ອັນນີ້ກໍຈະເປັນຮ້ານຄ້າໃນຊອຍເລັກໆ ຜູ້ເລີໄປກາຍມາກາຍກໍແວະມາຊື້ມາອຸດໜູນເນາະ ພັກຜ່ອນນ້ຳເຢັນໆກໍໄດ້ພີ່ນ້ອງເນາະ. ມັນມີຮ້ານຄ້າໄດ໋ບ້ານນີ້ໄດ໋ ກໍສະດວກສະບາຍໄປອີກແບບ ທີ່ເຮົາກາຍມາກໍມັນມີຮ້ານເນາະ. ເຂົາເຮັດໄປເລີຍ ຫຼິ້ນມາບີນີ້ພີ່ນ້ອງ. ຫາກະຫຼິ້ນມາບີແຊວໆຢູ່. ນີ້ແຫຼະໄວເດັກພີ່ນ້ອງ ຜູ້ເລີເຄີຍຜ່ານຈຸດນີ້ພີ່ນ້ອງເອີຍ ນີ້ຄອມເມັນມານີ້. ໂອ້ ແຊວໆຢູ່. ໂອ້ ຜູ້ມັດຜົມຈອກແລ້ວຊິເກັ່ງກວ່າໝູ່ນີ້ເນາະ. ຫຼິ້ນມາບີພີ່ນ້ອງເອີຍ. ໂອ້ ບັນດາພີ່ນ້ອງກໍມາຊື້ເນາະ ໃຜໄປກາຍມາກາຍເດີພີ່ນ້ອງເດີ. ມີຮ້ານຄ້າເລັກໆໃນບ້ານໃນຊົນນະບົດນີ້ເນາະ ບ້ານນີ້ກະມີຮ້ານຄ້າສອງສາມຮ້ານ ກິນນ້ຳຢອດນ້ຳເຢັນ ແວ່ທັກທາຍພີ່ນ້ອງ. ຖືວ່າບໍ່ຫິວຍ້ອນໄດ້ມາບ້ານນີ້ພີ່ນ້ອງເອີຍ. ຮະ ເລາະກັນໄປເລື້ອຍໆນີ້ ບ້ານນີ້ກໍເລີ່ມຕັ້ງເສົາແລ້ວເດ້ພີ່ນ້ອງ. ຕໍ່ໄປກໍຈະເປັນເຮືອນກໍ່ ຫຼືວ່າເຮືອນໃຫຍ່ສ້າງຂຶ້ນເນາະ. ບ້ານເມືອງມີການພັດທະນາໄດ໋ ບ້ານເຮົາເນາະ. ເລີ່ມສ້າງເລີ່ມສາແຫຼະ ຖ້າເສດຖະກິດມັນບໍ່ຝືດເຄືອງແບບນີ້ ເຮືອນແຕ່ລະຫຼັງນີ້ກະຈະເປັນເຮືອນກໍ່ໝົດເລີຍໄດ໋ທຸກຄົນເອີຍ. ແຕ່ວ່າ ໂອ້ຍ ເສດຖະກິດກະລຳບາກຫຼາຍຊ່ວງນີ້ເນາະ. ໂອ້ ເຂົາເຈົ້ານີ້ເຮັດຢ່າງດີເລີຍ. ພີ່ນ້ອງ ເຖິງຊິນ້ຳມັນແພງກະຂີ່ເຍີໆຢູ່ພີ່ນ້ອງເອີຍ. ໂອ້ ໂຕນີ້ຍັງຄັກ ຄອນຕວດ ເຮັດໄດ້ເລີຍເນາະ. ແຕ່ວ່າໂຕນີ້ກຳລັງໄດ້ດີກໍຄືລົດອັນນີ້ແຫຼະ ລົດໄຟຟ້ານີ້ແຫຼະພີ່ນ້ອງ. ແຕ່ມື້ນີ້ກໍຄືວ່າລະ ໄຟດັບນີ້ໄປໄດ້ບໍ່ໄກຄືເກົ່າ. ໂອ້ ຮ້ອນຈັກເສຍເລີຍເນາະ ເລິກອີ່ຫຼີ. ໃຊ້ຢູ່ແຕ່ຕະລຸ່ມຕະລ່າງ. 11 12 ໂມງນີ້ມັນບໍ່ລານອນ. ຊິເຊົ້ານັ້ນເອົາຟືນໄປໜຶ້ງເຂົ້າບໍ່? ດຳຄັກເລີຍຟືນເຈົ້າເນາະ. ຄົນບັດຂາວ ໃຄຄົນຂາວ. ຟືນໄຮ່ເດ້ພີ່ນ້ອງເນາະ ຟືນໄຮ່ເດ້ນະ ເອົາມາແຕ່ໄຮ່. ລີກອງໄດ້ນະ ລີກອງໄດ້ນະ ຍັງເປັນນັກລີກອງ. ເອົາ ອັນນີ້ຄືວ່າເຫັນຢູ່ບ້ານນາໂມພຸ້ນແມ່ນບໍ່? ແມ່ນ. ຮະ? ແມ່ນນະ ຂ້ອຍວ່າແມ່ນແນ່ນອນພຸ້ນນະ. ມື້ຊືນມື້ໜຶ່ງຂ້ອຍໄປ ຢູ່ບ້ານນາໂມພຸ້ນ. ຂ້ອຍກັບມາຕົ້ນເດືອນ 5 ພຸ້ນລະ ຂ້ອຍຈະເອົາໄມ້ນັ້ນໄປໃຫ້ສາວ ທອງ ທອງຂາວ ທອງໃສ ທອງໃສບໍ່? ທອງສາ ທອງສາ. ໂຕເປັນລອຍນັ້ນບໍ່? ເອີ ເປັນລອຍແຕ່ເກີດນະ. ໃນເຮືອນຂ້ອຍມີຢູ່ FC ຝາກມາແລ້ວ ມັນບໍ່ມີຜູ້ໃຫ້ ເອົາມາແຫຼະ ເຂົາດີກ່ອນ ມີນັ້ນນະ ກະພາຖືອັນນີ້ ຕອນນັ້ນພາຖືຫົວເຮົານີ້ ຢູ່ເບົາເກງນະ ມັນເປັນລອຍແຕ່ ກະຊິຊ້າແດ່ແຫຼະ ຕົ້ນເດືອນ 4 ພຸ້ນແຫຼະ. ເອີ ບໍ່ໄດ້ເມືອບ້ານເຮົາກະໄດ້ຊະ ເມືອປາຢູ່ບ້ານ ຢູ່ບ້ານເລີຍຊະ ນ້ຳເກີບໍ່ໄດ້. ເອີ ມາເຮັດງານຢູ່ບ້ານແກ້ວວິໄລນີ້ ເລີຍໄດ້ມາເລາະແຖວບ້ານເຮົາເລີຍ. ເລາະຄັກເນາະ ມີໄຟ ໄຟດັບ. ເອີ ຂະໝັ້ງແຫຼະ ໄຟດັບເນາະ ມັນເນາະ ດັບແລ້ວເສົາໄຟຟ້າຫັກເຂົາວ່າ. ຄູ່ມື້ນີ້ກໍບ້ານເມືອງມີການພັດທະນາພີ່ນ້ອງ ແຕ່ວ່າເສດຖະກິດມັນກໍຫຍຸ້ງຍາກແຫຼະ ນ້ຳມັນກໍແພງຄູ່ມື້ນີ້ເນາະ ການເຮັດເຮືອນກໍລ້າຊ້ານີ້ ເຂົາເຈົ້າສັ່ງເສົາປູນມານະທຸກຄົນນະ. ຕໍ່ໄປນີ້ກໍເລີ່ມມີເສົາ ເຮັດເສົາປູນເສົາຫຍັງແລ້ວພີ່ນ້ອງເອີຍ. ໂອ້ຍ ເຕັງໜຶ່ງແລ້ວບັດນີ້ເນາະ ໄດ້ລົດໄຟ ລົດອັນຊາກໄຟນີ້ນະ ລົດໄຟຟ້ານີ້ນະ ມີແຕ່ກິນນ້ຳມັນລົດແຫຼະ. ເອີ ເຕີ ມາໄດ້ເຈີແລ້ວນະ ຮະ. ເປັນຫຍັງລະ ລົມໂທລະສັບນະ ມາແລ້ວລະ ມັນບໍ່ມີລະ ຂະມັກຂະມັງລະ ມັນບໍ່ມີລະ. ຊົນນະບົດບ້ານນີ້ນີ້ ມຸງດ້ວຍໄມ້ນີ້ຍັງຫຼາຍຢູ່ໄດ໋ພີ່ນ້ອງ ສາມ ສີ່ ຫ້າ ຫຼັງຄາທີ່ເຮົາໄດ້ເຫັນເນາະ ເປັນເຮືອນອັນບູຮານເກົ່າແກ່ນີ້ ຍັງໄດ້ເບິ່ງໄດ້ຊົມຢູ່ທຸກຄົນ. ຕໍ່ໄປນີ້ ອີກ 10 ປີຂ້າງໜ້າ ຈັກຊິມີໃຫ້ເຫັນຫຼືບໍ່ນະ ເພາະວ່າບາງເຮືອນກໍເລີ່ມໂຮ ເລີ່ມເພພັງແລ້ວ ເພາະວ່າມັນຫຼາຍຟ້າຫຼາຍປີແລ້ວທຸກຄົນ. ຫຼາຍຟ້າຫຼາຍປີແລ້ວເນາະ. ໂອ້ ເປົ່າຢາງໂບງລະ. ສະບາຍດີ. ໂອ້ ເຮັດພີເລີແລ້ວນະ. ເອີ ອາກາດຮ້ອນເນາະ ຈັກຊິໄປຊິເລີເນາະ. ມາເຊີນີ້ ມາແຕ່ບ້ານເຮົານີ້ແຫຼະ ມາຫຼິ້ນນຳເຂົາຫຼາຍໆ ເຂົາປະຕູແກ້ວນີ້. ຢູ່ເຊີ ຢູ່ບ້ານແກ້ວວິໄລ. ຮະ? ໂອ້ຍ ເຈົ້າບໍ່ຈັກເຮົາເນາະ ເວົ້າກະມີຮູ້ດອກ. ມາທ່ຽວຊົມໝູ່ບ້ານຊົນນະບົດ. ເຮົາຜູ້ໄທຄືດຽວແຫຼະ ເຮົາຢູ່ບ້ານນາເກີພຸ້ນ. ເອີ ມາເມຫັ້ນບໍ່? ບໍ່ ມາເຮັດວຽກຢູ່ນີ້. ໂອ້ ພູເຈົ້າງາມເນາະ. ງາມຢູ່. ມີແຕ່ຈຸອັນຊຸມລຸ້ນພໍ່ແມ່ແຫຼະ ຂາວຂຽວນີ້ເນາະ. ເອີ ປູ່ຍ່າຕານາຍ ຂາວຂຽວພີ່ນ້ອງ. ບໍ່ໄດ້ຂາຍນຳບໍ່? ບໍ່ໄດ້ຂາຍ ມີແຕ່ຂາຍ. ເຮັດໄປເລີຍ ຜູ້ສາວນີ້ໜຶ້ງເຂົ້າ. ໂອ້ ມັນຮ້ອນເນາະ. ໜຶ້ງເຂົ້າສຸກແລ້ວ ສຸກແລ້ວ ສຸກແລ້ວ. ເຮັດກິນ ເຮັດກິນ ເຮັດກິນພີເລີ. ຕົ້ມປາ ຕົ້ມປາ. ໂອ້ ມີປາກິນຢູ່ ໄດ້ມາແຕ່ໃສເລີປານະ? ຫາຢູ່ ຂາຍຢູ່ໜອງ. ໜອງນາເອງບໍ່? ແມ່ນ ເດີນ. ເອີ ອາກາດຮ້ອນເນາະ ເຮັດກະປຸດຫັ້ນປຸດນີ້ ເອົາມາຢູ່ເນາະໄປເລີຍເນາະ. ເອີ ເຮັດສູ່ເຂົາອີ່ແມ່ກິນເນາະ. ພີ່ນ້ອງເອີຍ ລູກສາວເຈົ້າບໍ່ແລ່ນຢູ່ນີ້? ນີ້ແຫຼະ ສາມຄົນ. ລູກສາວລາວພີ່ນ້ອງ ກຳລັງຂີ້ດື້ຂຶ້ນໂກນຕົ້ນໄມ້ ມັນເລີຍບໍ່ໃຫ້ລົງ. ເອີ ມາໂບບຫວານບໍ່ນັ້ນນະ ຍ່າງໄປເຮັດການະ. ໂບບຫວານ ມາໂບບ ມັນບໍ່ຂົມເນາະ. ເປົ່າຢາງໂບງອັນນັ້ນກະໄວ້ຂາຍແລ້ວ ບາດແລ້ວເຂົາມາເອົາຢູ່ເຮືອນບໍ່ແມ່ເຖົ້າ? ເອີ ເອີ ເຂົາມາເອົາຢູ່ເຮືອນເລີຍເນາະ. ເອີ ເຂົາຍັງມາເອົາຢູ່. ມັນມີພໍ່ຄ້າເຂົາມາຊື້ບໍ່? ໄດ້ຢູ່ ເຂົາຊັ້ນມາເອົາ ເຂົາວ່າເຜີແປງລົດບໍ່ ແປງລົດ ເຂົາໄດ້. ລົດຍັງເພເນາະ. ເອີ ລົດເພ. ໄຟດັບແດ່ ໄຟກະດັບ ມີແຕ່ແນວເປັນ ສັນຍານກະບໍ່ມີບາດນີ້ເຮັດ ຄວາມອຶດສັນຍານເຮົາເລີ. ເອີ ບ້ານເຮົານີ້ອຶດສັນຍານ. ໃນໂຖງໃນຂະໝັງ. ຍາກພີ່ນ້ອງ ລາວວ່າປິດສັນຍານບ້ານເຮົານີ້. ໂອ້ຍ ພໍມາຕັ້ງນີ້ອີກ ໃນບ້ານນາໂມ ເຂົາຕັ້ງຊິໄດ້ລະບ້ານນາໂມ. ຄັນເຂົາຕັ້ງຢູ່ບ້ານນ້ຳດິບນີ້ເນາະ ຕໍ່ໄປພຸ້ນນະ ຊາຍແດນຄຳມ່ວນພຸ້ນນະ ຊິໄດ້. ເຂົາຕັ້ງຢູ່ໃນນີ້ ເຂົາຕັ້ງຢູ່ບ່ອນນັ້ນ ຫຼືວ່າຕັ້ງຢູ່ບ້ານລາວຫຼວງນີ້ກໍຊິໄດ້ນີ້. ມັນຢູ່ຫວ່າງກາງເລີຍເດີ ມັນຍະຢູ່ນີ້ນະ ບ້ານທີ່ເຈົ້ານັ້ນມັນຢູ່ຫວ່າງກາງ. ເຂົາບໍ່ຕັ້ງ ກັບບ້ານເພິ່ນບ້ານນ້ອຍບາດນີ້. ບ້ານນ້ອຍ ທຳບ້ານນ້ອຍກໍ ໜ້າຊິຕັ້ງໃຫ້ເນາະ ຖືມັນເນາະ. ຈັ່ງວ່າ ບໍ່ໄດ້ນ້ອຍເບີເລີເລີຍ ໄມ່ນ້ອຍ 40 50 ຫຼັງຄາເລີຍ. ໂອ້ ບັກກວ້າງໆໜຶ່ງ. ເອົາມາເບິ່ງກ່ອນ ເຂົາຊິຕັ້ງຊິທັງ ເຂົາຍັງຊິຕັ້ງເນາະ ແຜນນີ້ເນາະ. ເຂົາວ່າແນວນັ້ນ ເຂົາວ່າຈັກແນວເລີຍ. ຄວາມຫວັງຄືຢາກໄດ້ລະຄືຄ້າຍພີ່ນ້ອງ. ໂຢ ມັນໄມ່ໄດ້ສັນຍານ ໂທມາກໍໂທ ຄວາມມັນຍາກ ຍາກເນາະ. ຈະໂທຫາໝູ່ແລ່ນຫັ້ນແລ່ນນີ້ຢູ່. ໂອ້ ຄວາມມັນຍາກ ຫາສັນຍານກໍບໍ່ໄດ້ ແລ່ນເນີແລ່ນເຕີຢູ່. ເຮັດງານບໍ່ເຈົ້າ ຫຼືວ່າບໍ່ໄດ້ເຮັດງານ? ຢູ່ຫຼາຍໆນະ ເອົາລູກ ເອົາລູກ ເຮັດເລີເນາະ ໂຜໄປເຮັດງານ. ໂອ້ຍ ນີ້ແຫຼະຜູ້ໄທເຮົາພີ່ນ້ອງ ຈົນຫາເງິນຫາຄຳ ຈົນບໍ່ໄດ້ຢູ່ກັບຄອບກັບຄົວ. ໂອ້ ໂຫທີ່ໃຊ້ໂດຍໄມ້ ຫຼືວ່າດອກໄມ້ນະ ນີ້ເຂົາເອີ້ນດອກໄມ້ນະພີ່ນ້ອງ. ເຂົາບໍ່ຮູ້ວ່າເຂົາເອີ້ນແບບໃດເນາະ. ບ້ານຂ້ອຍກໍມີ ແຕ່ຂ້ອຍບໍ່ຮູ້ຈັກຊື່ພີ່ນ້ອງ ເບາະມາເນາະ. ເຂົາເຮັດນີ້ຖືວ່າສາມາດເຮັດໂຫໄດ້ເລີຍນະພີ່ນ້ອງ ເປັນກຳແພງ ກຳແພງໂຫເລີຍ ຍາວຢຽດໄປເລີຍນີ້. ໂອ້ ໄກ່ກໍລອດເຂົ້າໄມ່ໄດ້ເລີຍທຸກຄົນນີ້. ຄວາມມັນຕຶບນະນີ້ເນາະ ມັນຈະມີດອກໄດ໋ພີ່ນ້ອງ ໃບມັນກໍມີນີ້. ບໍ່ຮູ້ວ່າໃບຫຍັງນະ ຜູ້ເລີຮູ້ຈັກກໍຄອມເມັນມາແດ່ພີ່ນ້ອງ. ອັນນີ້ກໍບໍ່ຮູ້ເນາະ ບ່າວວົງຄົນໄທບ້ານກັນເນາະນີ້. ມັນມີໃບເດ້ ໃບມັນນີ້ ມີຢາງທຸກຄົນ. ທີ່ຄັກອີ່ຫຼີລາວເຮັດນີ້ນະ ພູມປັນຍາຂອງຊາວບ້ານນະສຸດພຸ້ນ. ສັດເຂົາກໍມີໄດ້ພີ່ນ້ອງ ແມ້ແຕ່ໄກ່ໂຕໜຶ່ງກໍລອດບໍ່ໄດ້ເລີຍ ມັນຕຶບຄັກອີ່ຫຼີຫຼໍ. ໂອ້ ຄອມເມັນມາໂລດພີ່ນ້ອງ ຜູ້ເລີຮູ້ຈັກເນາະ ບອກເລີຍເດີພີ່ນ້ອງເດີ. ເຮົາກໍບໍ່ຮູ້ຈັກວ່າມັນມີຫຍັງນະ ບໍ່ຮູ້ວ່າກົກຫຍັງຫັ້ນນະ. ຈັກກົກອີ່ຫຍັງເນາະ ຍາວຢຽດໄປເລີຍນີ້ ອ້ອມເລີຍນະ ໄກ່ກໍເຂົ້າໄມ່ໄດ້ ສັດສາວາສິ່ງກະໄດ້ພີ່ນ້ອງເອີຍ. ເຮືອນຫຼັງນີ້ບັກເຍີພີ່ນ້ອງ ເປັນເຮືອນໄມ້ ປ່ຽນແຕ່ຫຼັງຄາມາເປັນກະເບື້ອງແລ້ວທຸກຄົນ. ຫວ່າງນີ້ເຂົາເຈົ້າດູດເມີນະ ຕໍ່ໄປກໍຈະເປັນເຮືອນເປັນຊານເຂົາແຫຼະ ເຂົາດູດແບບນີ້ພີ່ນ້ອງ. ເລົ້າເຂົ້າເຂົາເຈົ້າໄວ້ໄກຢູ່ພຸ້ນເລີຍທຸກຄົນ. ນີ້ ເຂົາກະກຽມເສົາໄວ້ແລ້ວນະທຸກຄົນນະ ກຽມເສົາປູນໄວ້ແລ້ວນະ ເພາະວ່າໄມ້ມັນກໍເລີ່ມໝົດໄປແລ້ວ ເຮັດໃຫ້ມີການດັດແກ້ປ່ຽນແປງເນາະ ຕາມສະໄໝຕາມເວລາພີ່ນ້ອງ. ໂອ້ຍ ສະບາຍເນາະ ບໍ່ໄດ້ກິນນ້ຳມັນເນາະ. ເຮ ຊຸດໆ ພີ້ທຸກຄົນ. ໂອ້ ອັນນີ້ຈະເປັນຄືຈະແມ່ນດິນຕົວໃໝ່ນະພີ່ນ້ອງນະ ລາວປຸມານີ້ຖືວ່າ ໂອ້ ຄັກອີ່ຫຼີນະ. ບໍ່ຮູ້ວ່າກົກໄມ້ຫຍັງ ຫຼືວ່າດອກໄມ້ບໍ່ເຂົາເອີ້ນເນາະ ມັນຈະເປັນດອກແດງໆເນາະ ແຕ່ວ່າຍາມນີ້ມັນລະດູຮ້ອນແລ້ວມັນຫຼົ່ນໝົດໃບມັນກໍທຸກຄົນ. ຊັ້ນມັນມີໃບມາໄດ໋. ກາດຮ້ອນໆນີ້ ເຮືອນຫຼັງນີ້ກໍທາງລຸ່ມຈະເປັນປູນໝົດແລ້ວນະ ເປັນປູນໝົດແລ້ວທຸກຄົນ. ປະສົມກັບໄມ້ມຸງດ້ວຍກະເບື້ອງເນາະ ແອ້ມດ້ວຍແປ້ນ ແລ້ວກະແອ້ມດ້ວຍປູນພ້ອມ. ໄປ ບັນຍາກາດຊົນນະບົດ. ນີ້ດອກຄຸດ ວັນສິນວັນພະອີ່ຫຍັງ ເຂົາເຈົ້າກໍໄປກະລະບູຊາອີ່ຫຍັງນີ້ແຫຼະ. ໄດ້ທຸກຄົນ ນີ້ເຊີຍບ້ານນີ້ກະ ຕົ້ນໄຮ່ ຕົ້ນຄູນຊັບນີ້ພີ່ນ້ອງເນາະ ແນວກວັກເງິນກວັກຄຳເດ້ນີ້ພີ່ນ້ອງເອີຍ. ຢູ່ໃນກະໂຕໜ້າບ້ານເລີຍນະ ແນວກວັກເງິນກວັກຄຳ ແນວຮັບໂຊກຮັບລາບມາໃນບ້ານ. ໄດ້ ຄັກໄດ້ ແລ້ວກໍເປັນຮົ່ມທີ່ເຢັນດີອີກທຸກຄົນ ທີ່ເຮົາໄດ້ເຫັນນີ້ເນາະ. ໂອ້ ທາງນີ້ກໍເລີ່ມ ອັນຊື້ໄມ້ມາຊິເຮັດເຮືອນເມີແລ້ວນີ້ທຸກຄົນເດີ ຊິເຮັດເຮືອນເມີແລ້ວ ຕໍ່ໄປນີ້ຊິໄດ້ເຮືອນໃໝ່ແລ້ວ. ມານີ້ກໍເຫັນນີ້ແລ້ວຫຼັງໜຶ່ງພີ່ນ້ອງ ທີ່ເຮືອນບູຮານເກົ່າແກ່ດັ້ງເດີມແຕ່ກີ້ນະ ມຸງໂດຍແປ້ນໄມ້ ແປ້ນໄມ້ແດງນະ ທີ່ມັນທົນທານແບບນີ້ຈະເປັນແປ້ນໄມ້ແດງ ເປັນບານປະຕູທີ່ດັ້ງເດີມ ປະຕູນ້ອຍໆແຕ່ກີ້ນະ ທີ່ເຮົາໄດ້ເຫັນໄດ້ເບິ່ງໄດ້ຊົມເນາະ. ອັນນີ້ເກາະເອົາມານີ້ຈະເປັນເຮືອນຄົວນະທຸກຄົນ ນີ້ເປັນເຮືອນຫຼັງເຍີ ເຮືອນນອນເອີ້ນວ່າ ແຕ່ລະເວລາສຸກເສີນກໍນອນຢູ່ເຊີກໍໄດ້ເນາະ. ລະດູຮ້ອນປານນີ້ນອນ ມີຕຽງນອນທັງລຸ່ມພ້ອມ ຍາມມັນຮ້ອນ. ແຕ່ວ່າຢູ່ເທິງແບບນີ້ກໍໄດ້ເດ້ພີ່ນ້ອງ ເພາະວ່າມັນກະມີຮ້ອນປະເລີໄດ໋ ຖ້າມັນເປັນມຸງແປ້ນແບບນີ້ນະ. ແຕ່ວ່າມັນກະຕໍ່ໄປນີ້ກະເລີ່ມຈະໝົດໄປແລ້ວນະທຸກຄົນນະ ເພາະວ່າມັນຫຼາຍຟ້າຫຼາຍປີແລ້ວເນາະ. ໂອ້ ຜູ້ໂງ່ເຂົາເຈົ້າທຸກຄົນ. ໂອ້ ມານີ້ກໍມີຮ້ານຄ້າເດ້ພີ່ນ້ອງ. ໂອ້ ສອງຮ້ານສາມຮ້ານເລີຍນະ ເຮົາເຫັນນີ້ຖືວ່າສະດວກສະບາຍ. ບ້ານນີ້ເຖິງຈະເປັນຊົນນະບົດ ຢູ່ໄກ ແຕ່ກໍມີຮ້ານຄ້າເດ້. ຜູ້ເລີໄປກາຍມາກາຍກໍແວະມາກິນນ້ຳເຢັນ ນັ່ງພັກຜ່ອນ ມີຕຽງໃຫ້ນອນພັກຜ່ອນພ້ອມໄດ໋ ພັກຜ່ອນຢ່ອນກາຍພ້ອມທຸກຄົນ. ແລ້ວກະຂ້າມມາພາກນີ້ກໍຈະມີເຮືອນບູຮານອີກແລ້ວນະ ເກົ່າແກ່ ມຸງແປ້ນຍັງດີເດ້ ຫຼັງນີ້ພີ່ນ້ອງ ຄືວ່າຍັງດີຢູ່. ແນມ ເຮົາແນມເບິ່ງຕາມເບິ່ງເນາະ ເຮົາແນມເບິ່ງນີ້ເຫັນຍັງດີຢູ່ໄດ໋. ແຖວລຸ່ມນີ້ກໍຈະມີອັນຮຸມີຫຍັງ ເຂົາຕຳຮຸນະ ຕຳຮຸຕຳແພຫຍັງຕ່າງໆນີ້ທຸກຄົນ. ຜູ້ໄທເຮົານີ້ເກືອບວ່າຄູ່ບ້ານ ເຂົາເຈົ້າຕຳຮຸໃຊ້ເອງນະ ແບບໄປໃນເມືອງ ເຂົາເຈົ້າຊື້ພາຍມາແລ້ວກະພາຍໄໝມອນອີ່ຫຍັງ ຫຍັງຕ່າງໆ ສະດວກສະບາຍໄປອີກແບບທຸກຄົນເນາະ. ງຽບສະຫງົບເທົ່າໃດພຸ້ນ. ປ້າ ຫຼັງນັ້ນກະເປັນເຮືອນເກົ່າແກ່ອີກຫຼັງໜຶ່ງອີກທຸກຄົນ ທີ່ມຸງແປ້ນນະ ມຸງແປ້ນທຸກຄົນ. ໂອ້ ສະອອນແຕ່ເລົ້າເຂົ້າຂະເຍີຄັກຂະໜາດ ຄືຈະໄດ້ເຂົ້າຫຼາຍຂະໜາດເລີຍ. ແຕ່ວ່າເຖິງຈະໄດ້ບໍ່ໄດ້ເຂົ້າຫຼາຍກະ ຖ້າເຮົາເຮັດອັນເຍີແບບນີ້ແລ້ວມັນເອົາໄວ້ເຂົ້າສະບາຍ ເອົາເຂົ້າໄວ້ສະບາຍນະ ເອີ້ນວ່າບ້ານເຂົ້າທຸກຄົນ. ຍາມຄ່ຳໆໄປນີ້ໂງ່ເຂົາເຈົ້າເລີ່ມເຂົ້າບ້ານໃນກາງບ້ານພ້ອມໄດ໋. ປາດເດີ ໄກ່ມັນກໍຫາກິນເຫັບກິນເມັ້ນເຮີນີ້ ເວລາມັນນອນແບບນີ້ທຸກຄົນນີ້ ຫາກິນເມັດກິນເຫັບເຮີ ກິນເມັ້ນນະ ກິນມັດກິນເມັ້ນມາແຫຼະ ເຮັດເຮີໂງ່ນະ ມັນຕິດ ມັນລຶງເນາະ ລຶງກັບສະພາບແບບນີ້ນະ ສະບາຍນີ້. ໄກ່ນ້ອຍໄກ່ເຍີຕອດແຊ່ໆຢູ່ ມັນກໍຮຸຍ ແລະ ສ່ວນຫຼາຍເຂົາເກີເຮີເດ້. ຊົນເຜົ່າຜູ້ໄທເຮົາຢູ່ແຖວບ້ານເລີກໍຈະຄ້າຍໆຄືດຽວ ເຂົາເຈົ້າຈະເອົາເກີເຮີ ແລ້ວກໍເຮັດເຮີໂງ່ນີ້ມັນລຶງ ມັນກໍມາ ຄ່ຳມາແລ້ວກໍມັນກໍມາພີ່ນ້ອງ ແລ້ວກໍມານອນແຖວແຄມບ້ານກາງບ້ານ ເຮັດເຮີກັນສະດວກສະບາຍ ບໍ່ໄດ້ໄປຈອບມັນນະ. ມື້ເຊົ້າມັນກໍອອກໄປຫາຢູ່ຫາກິນນະ ເພາະລະດູແລ້ງແບບນີ້ເຂົາປ່ອຍ ເຂົາປ່ອຍໄດ້ໂງ່ເຂົານີ້ໄດ໋ ເຂົາຈະບໍ່ໄດ້ລ້ຽງ ສ່ວນຫຼາຍກໍລ້ຽງ ຈະລ້ຽງຕົວເຖິກ ເວລາມັນຕິດເຊີງ ມັນໄປໄກ ເຮັດໃຫ້ເຂົາລ້ຽງພີ່ນ້ອງ. ງົວເຕັມໜ້າບ້ານທຸກຄົນເດີ ນີ້ແຫຼະເນາະ ບັນຍາກາດໃນຊົນນະບົດ. ໂອ້ ໄກ່ນ້ອຍມັນຂຶ້ນຮອດຫຼັງອັນໂງ່ເລີຍໄດ໋ທຸກຄົນເອີຍ. ນຳບັນຍາກາດຍາມແລງໆນະ ລົດໄຖນີ້ເກືອບວ່າມີຄູ່ຫຼັງຄາເຮືອນເດ້ ແຖວຕະລົງຕາລ່າງພີ່ນ້ອງ ເພາະວ່າອັນ ເຂົາເຈົ້າເອົາໄວ້ໃຊ້ລາກແກ່ ແກ່ມັນຕົ້ນໄປຂາຍ ໄປໄຮ່ໄປສວນນີ້ ລົດເຍີມັນກໍເຂົ້າບໍ່ໄດ້ນະ. ນີ້ບ້ານເຂົາເຈົ້ານີ້ລ້ຽງໄກ່ ໄກ່ນ້ອຍເຂົາຈະຂັງໄວ້ຊຸມໄວ້ຫຍັງນະ. ໄດ້ທຸກຄົນ ນີ້ຈະເປັນອັນ ໂຊນຜັກ ໂຊນຜັກ ປູກຜັກປູກຫຍ້າຫຍັງຕ່າງໆນີ້ທຸກຄົນ. ຜູ້ທາງນັ້ນເນາະ ມັນກວ້າງເກີນ ທາງນີ້ກໍປູກມັນເມັ້ນແກ້ວພ້ອມນະທຸກຄົນນະ ປູກເມັ້ນແກ້ວພ້ອມ. ໂອ້ ມີຮອດໄກ່ໂງ່ ເປັດນ້ອຍຫຍັງຕ່າງໆ. ວ່າງນີ້ເປັນບ່ອນເຂົາເຈົ້ານັ່ງຫຼິ້ນຫຼິ້ນເດ້ນີ້ນ້ອງ ຍາມຄ່ຳໆຈັກໜ່ອຍ ຕຽງນີ້ເນາະ ຫຼືພັກຜ່ອນຢ່ອນກາຍຍາມທ່ຽງ ເພາະວ່າມັນມີຮົ່ມໄມ້ນີ້ນ້ອງທຸກຄົນ. ເລາະໄປເລື້ອຍໆພີ່ນ້ອງເນາະ ສ່ວນຫຼາຍນີ້ຈະມີໂຊນຜັກ ໃນຫ້ອງນ້ຳນີ້ຈະໄດ້ຄູ່ເກືອບວ່າຫຼັງຄາເຮືອນໄດ໋. ຊົນນະບົດເຜົ່າໄທເຮົາແຕ່ລະບ້ານສ່ວນຫຼາຍຈະມີຫ້ອງນ້ຳທຸກຄົນ. ນີ້ ຫຼັງນີ້ກໍຍັງມີແປ້ນຢູ່ເດ້. ໂອ້ ມຸງແປ້ນຫຼາຍພີ່ນ້ອງ ໝູ່ບ້ານນີ້ເນາະ. ບັດເຮົາເຂົ້າມາແທ້ໆນະ ໂງ່ເຂົາເຈົ້າຢູ່ຕາມກາງບ້ານເລີຍທຸກຄົນ ເຍີະໆຢູ່. ໂອ້ ໄດ້ ພີ່ນ້ອງ ພີ່ ຍ່າງຢາຍກັນໄປເລື້ອຍໆ ທຸກຄົນເນາະ ທີ່ເຮົາໄດ້ເບິ່ງໄດ້ຊົມ. ເປັນໝູ່ບ້ານທີ່ສະຫງົບ ລຽບງ່າຍ. ໂງ່ເຂົາເຈົ້າເນາະ. ໂອ້ ມັນກິນ ມີສັງກິນງິ້ວນະທຸກຄົນ. ເຂົາເຈົ້າກຳລັງກາເບໝາກຂິດງາມໆ ພີ່ນ້ອງນີ້. ໂຕນີ້ຈະເປັນເບນ້ອຍໄດ໋ທຸກຄົນ ອັນນັ້ນເປັນເບເຍີ. ເບເຍີກວ່າທຸກຄົນນະ ບັກງາມໆນະ. ມີຜັກກຸ້ມພ້ອມ. ມື້ເຊົ້າເຂົາເຈົ້າຫົດເນາະ ບາງເທື່ອກໍອາດຈະຄ່ຳກວ່ານີ້ນະ ເຂົາເຈົ້າຫົດ ຈະໄດ້ຫົດມັນ ໃສ່ນ້ຳໄດ ນ້ຳໄດນ້ຳສ້າງທຸກຄົນເນາະ. ໄປ ພີ່ນ້ອງເອີຍ ເປັນໝູ່ບ້ານທີ່ບໍ່ກວ້າງ ແຕ່ວ່າສະຫງົບດີເດ້ພີ່ນ້ອງ. ເດີ່ນເຮືອນເຂົາເຈົ້ານີ້ກວ້າງຂວາງເດ້. ໂອ້ ເລາະໄປເລື້ອຍໆ ກໍຍັງບໍ່ສຸດພີ່ນ້ອງເອີຍ. ມັນແມ່ນຢູ່ບໍ່ເນາະ? ເພິ່ນວ່າ 40 ປາຍຫຼັງຄາ ຖາມຊາວບ້ານເຂົາເຈົ້າເນາະ. ໂງ່ຢູ່ຕາມກາງບ້ານກໍມີພີ່ນ້ອງເນາະ ບ້ານນີ້ແຮ່ງຊິຫຼາຍບໍ່ຈັກ. ໂອ້ ບ້ານນີ້ກໍຍັງໃຊ້ອັນໄມ້ຈາກທຳມະຊາດ ໄມ້ຈາກປ່ານະ ມາເຮັດອັນໂຫເນາະ ຜ້າກະຕາດໂຫ ບໍ່ໃຫ້ໂງ່ເຂົ້າ ບໍ່ໃຫ້ສັດລ້ຽງເຂົ້ານະທຸກຄົນເນາະ. ໂອ້ ເຂົາເຈົ້າປູກໝາກຂິດ ປູກຜັກ ອີ່ຫຍັງຕ່າງໆ ໄວ້ກິນນີ້ແຫຼະພີ່ນ້ອງ ໄວ້ແກ້ໄຂໃນຄອບຄົວໄດ໋. ແຕ່ເຂົາເຈົ້າບໍ່ທັນໄດ້ຫົດ ສ່ວນຫຼາຍຈະເປັນມື້ເສົາ. ເບິ່ງຊົງແຕ່ລະໂຊນນີ້ພີ່ນ້ອງເອີຍ ເຂົາເຈົ້າຫົດນ້ຳນີ້ເນາະ. ມື້ແລງແບບນີ້ມັນຮ້ອນນະ ຢ້ານມັນອັນດາດຜັກ ເຮັດໃຫ້ມັນຕາຍຍ້ອນ ເຂົາເຈົ້າກໍເລີຍມີໄດ້ຫົດ. ສ່ວນຫຼາຍຄົນຢູ່ເຮືອນກໍຈະເປັນອັນພໍ່ຕູ້ແມ່ຕູ້ ຫຼືພໍ່ເຖົ້າແມ່ເຖົ້າ ອີ່ຫຍັງຕ່າງໆນະ. ບັນດາສາວໆ ເຂົາເຈົ້າກໍໄປເຮັດວຽກເຮັດງານແລ້ວ ພີ່ນ້ອງ. ເຂົາເຈົ້າບໍ່ຄ່ອຍຢູ່ໄດ໋ບ້ານນີ້ ບໍ່ຄ່ອຍມີສາວໆໄດ໋ ສ່ວນຫຼາຍພີ່ນ້ອງເອີຍ. ເຂົາກໍໄປເຮັດວຽກເຮັດງານແລ້ວເນາະ. ຄູ່ມື້ນີ້ຄ່າຄອງຊີບກໍແພງ ອີ່ຫຍັງຕ່າງໆ ອີ່ຫຍັງກໍຂຶ້ນພີ່ນ້ອງເອີຍ. ໂອ້ ບ້ານນີ້ກໍມີໂຕະຕັ້ງເຕັນເຮືອນເຊົ່ານີ້ພີ່ນ້ອງ. ຜູ້ເລີໄປກາຍມາກາຍຢູ່ໄກຊົນນະບົດແຖວນີ້ກໍເອີ້ນໃຊ້ເອີ້ນຫາໄດ້ ຫຼາຍໆແບບນີ້ນະແມ່ນແລ້ວແຫຼະພີ່ນ້ອງເອີຍ. ແຕ່ວ່າລາວບໍ່ໄດ້ຕິດເບີໂທເທື່ອເນາະພີ່ນ້ອງແຖວນີ້ ຊັ້ນຊິອ່ານໃຫ້ຢູ່ເນາະ. ໂອ້ ປາດເດີ ຍັງບໍ່ໄດ້ສຸດຢູ່ 40 ປາຍຫຼັງຄານະ. ມັນຫ່າງພີ່ນ້ອງ ເຮືອນຫ່າງ ເຮືອນມັນຈະຍາວໄປເລື້ອຍໆນະ. ອາດຈະຫຼາຍກວ່າຫັ້ນ ທີ່ເຂົາເຈົ້າເວົ້າມານີ້ ຢ້ານບໍ່ແມ່ນດອກທຸກຄົນເອີຍ. ບ້ານນີ້ກໍມີໂຮງສີແລ້ວເດ້ທຸກຄົນເອີຍ. ນີ້ ນີ້ຈະເປັນໂຮງສີເຂົາເຈົ້າໄດ໋ນະ. ໄດ໋ ເປັນໂຮງສີພີ່ນ້ອງ. ເຂົາເຈົ້າເຮັດໂຮໄວ້ຢ່າງດີ ຢ້ານໂງ່ມັນເຫົ່າ ເຫົ່າຕະລ່າງເຮືອນ. ໄປແກ້ເອົານ້ຳບໍ່? ໄຟດັບ ເຂົາເຈົ້າໄປແກ້ເອົານ້ຳພີ່ນ້ອງ ເພາະວ່າບໍ່ມີນ້ຳໜຶ້ງເຂົ້າແລ້ວວ່າ ຄ່ຳປານນີ້ນະ. ມັນຍາກແຫຼະພີ່ນ້ອງເອີຍ ເພາະວ່າໄດ້ນ້ຳມີໄດ້ ໄຟດັບມື້ນີ້. ໂອ້ ມີຮອດໄກ່ ຄືໄກ່ປ່ານີ້ມັນກິນຫ້ຳ ເຂົາເຈົ້າເອົາມາຜັດມານັ້ນນະພີ່ນ້ອງ ຢູ່ວ່າງນີ້ເນາະ. ແຕ່ບ້ານນີ້ນະບໍ່ຄ່ອຍໄດ້ ບ້ານນີ້ນະໝົດແລ້ວ ການຕຳເຂົ້ານະທຸກຄົນ ບໍ່ມີແລ້ວ. ຜູ້ໄທ ສ່ວນຫຼາຍຊົນເຜົ່າຜູ້ໄທຫັ້ນນີ້ບໍ່ຄ່ອຍໄດ້ຕຳເຂົ້າເລີຍໄດ໋ທຸກຄົນເອີຍ. ເຂົາເຈົ້າຈະໄປສີຕ່າງບ້ານ ເຖິງບໍ່ໄດ້ສີຢູ່ບ້ານນີ້ກໍນະ ເຖິງບໍ່ໄດ້ສີຢູ່ບ້ານນີ້ ເຂົາເຈົ້າຈະໄປສີຕ່າງບ້ານ. ນີ້ກໍເປັນເລົ້າເຂົ້າເຂົາເຈົ້າ ທາງລຸ່ມຈະເປັນຄອກເປັດ ຄອກໄກ່ ອີ່ຫຍັງຕ່າງໆເດ້ທຸກຄົນເອີຍ. ໂອ້ ຍາວອີ່ຫຼີພີ່ນ້ອງ ຍັງບໍ່ສຸດຢູ່ບ້ານນີ້ ປຸ້ ໄປຮອດພຸ້ນ ສີ່ຫ້າຫົກຫຼັງຄາພຸ້ນນະ. ຍາວມາຮອດພີ້ນທຸກຄົນເອີຍເນາະ. ບ້ານນາຊູ້ພຸ້ນເລີ ຜູ້ເລີຢາກໄປທ່ຽວບ້ານເລີ ເມືອງເລີເນາະ ກໍຄອມເມັນມາໄດ້ພີ່ນ້ອງ. ດຽວໄດ້ໂອກາດເຮົາກໍຊິໄດ້ໄປ. ໂອ້ ທາງນັ້ນລາວໄລ່ໂງ່ເອາະແຕ່ເດີ່ນເຮືອນລາວ ຢ່າມັນເຫົ່າເຮືອນພີ່ນ້ອງ. ລາວວ່າຄືສຽງໄທນາປອນນາຍ້ອນ. ໂອ້ ລາວເຮັດປະຕູອັດໄວ້ເດ້ທຸກຄົນ ຢ້ານໂງ່ເຫົ່າຕາລ່າງເຮືອນ ມັນຊິຂີ້ເຊີແຖວຕະລຸ່ມຕະລ່າງ ເຮັດເທີ. ມີຮັງຕໍ່ ຮັງຕໍ່ຫາງນຳໂຊກນຳລາບຂຶ້ນເຮືອນພີ່ນ້ອງ. ໂອ້ ຮ້ອນຫຼາຍເນາະ ເລິກ ເລິກໄປທາງເລີ. ພີ່ນ້ອງ ໄຟພັດດັບອີກບາດນີ້. ເອົ້າ ຫາປົບແລ້ວນະ. ມັນເຢັນເດ້ຢ່າງນີ້ເນາະ. ຈືນຂະໜາດບາດນີ້ ງົວຈະຂຶ້ນນອນນຳແລ້ວນະ. ຮະ ຮະ ເຮືອນເຈົ້າຢູ່ໃສນີ້? ຢູ່ນີ້ບໍ່? ບໍ່ ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນ? ແມ່ນ. ໄປພີ້ເລີ ສະມາລິນນຳໝູ່ບໍ່ນີ້? ອ່ະ ສຸກແລ້ວ ເຂົ້າຕົ້ມມັນສາລີຂາຍນະບໍ່? ຊື້ຢູ່ຮ້ານເລີນີ້? ບໍ່ ເຂົາເອົາມາຕົ້ມຢູ່ເຮືອນ. ເອົາມາຕົ້ມຢູ່ເຮືອນ. ເອີ ເຂົາຊື້ແລ້ວມາຕົ້ມເອງ. ແມ່ນ. ອາກາດຮ້ອນມານັ່ງຢູ່ຕຽງນີ້ເນາະ. ເອົາໄປກ່ອນເດີ. ຄືຊິເຂີນແຮງເນາະ ເບິ່ງເນາະ. ແຕ່ສາວສ່ຳນ້ອຍພີ່ນ້ອງ ເຂີນແຮງຂະໜາດ. ເອີ ຈົນຊິສະເດີດຕົກຕຽງແລ້ວພີ່ນ້ອງ. ເອີ ບ້ານນີ້ເຂົາຍັງຕະອັນນັ້ນຢູ່ໄດ໋ພີ່ນ້ອງ ຕະຢາງໂບງເນາະ. ອັນນີ້ເປັນເປິຢາງໂບງນະ ຄືຊິແຫ້ງແລ້ວໄດ໋ທຸກຄົນ. ຕອນນັ້ນເຂົາເຕົ້າຕັກແລ້ວ. ສະບາຍດີ. ໂອ້ ອາກາດຮ້ອນເນາະ. ໃຄແດ່ຢູ່ເທິງມັນອັນມຸງແປນເນາະ. ເອີ ເອົາ ຜູ້ເລີຕັກຊະນະ ຄະໂລຢູ່ນະ ປົບແລ້ວບໍ່? ຈຸຕັກເຂົາປົບໝົດແລ້ວ. ຮະ ມັນແຫ້ງເລີຍ. ຢາງໂບງເອງບໍ່? ເອີ ຢາງໂບງໜ້າເອງ ທຸກຄົນ ລາວເອົາມາຕະເນາະ. ໄມ້ເຂົາເຈົ້າເອົາມານີ້ ເຂົາເຈົ້າຈະອັນກະກຽມໄວ້ເຮັດເຮືອນໄດ້ນະທຸກຄົນນະ. ບາງເທື່ອກໍສັ່ງຫາພີ່ນ້ອງຕັດເທີ ໄດ້ ເອົາໄວ້ເຮັດເຮືອນເຮັດຊານແລ້ວ ນັບມື້ບໍ່ເຍາະມີແລ້ວໄດ໋. ໄມ້ນີ້ພີ່ນ້ອງ ຄັນບໍ່ສັ່ງ ບາງເທື່ອກໍສັ່ງມາໄກກໍອາດຈະເປັນໄດ້ນະ ບາງບ່ອງບາງບ່ອນເນາະ. ເຮືອນບູຮານແທ້ໆໄດ໋ພີ່ນ້ອງ ຫຼັງນີ້ເນາະ. ເຮົາມາເຫັນນີ້ຖືວ່າຍັງອຸດົມສົມບູນ. ນັບຕັ້ງແຕ່ເສົາທະໂດຍຂວານຕະກີ້ນະ ເສົາເຂງມັນ ຕີນເສົາອີ່ຫຍັງຕ່າງໆ ຍັງເປັນດັ້ງເດີມຕະກີ້ພີ່ນ້ອງເອີຍ ທີ່ເຮົາໄດ້ເບິ່ງໄດ້ຊົມເນາະ. ນີ້ແຫຼະບັນຍາກາດໃນຊົນນະບົດ ຈະໄດ້ຍິນສຽງໝາກກະແລັງໂງ່ ສຽງເປັດ ສຽງໄກ່ ອີ່ຫຍັງຕ່າງໆ ໄດ໋ທຸກຄົນເນາະ ທີ່ເຮົາໄດ້ເຫັນບັນຍາກາດຕະກີ້. ໝາມັນວ່າເຈົ້າຂອງພີ່ນ້ອງເອີຍ ໝາເຈົ້າ ວ່າເຈົ້າຂອງມັນເນາະ ໄປແລ້ວທຸກຄົນ. ໂອ້ ຊິງຂະໜາດຜູ້ສາວນີ້ ວ້າເທີ. ເອີ.